ສະບາຍດີຕອນສວຍເນາະ, ມື້ນີ້ມາໃສ່ປຸຍຢາງພາລາທຸກຄົນ. ອັນຈັບຢູ່ນີ້ຄືເປັນໄມ້ດຸ້ງເດີ ເອົາໄວ້ໃສ່ປຸຍຢາງເນາະ. ວິທີໃສ່ເຮົາກະປັກສີ່ຂຸມແບບນີ້ເລີຍທຸກຄົນນີ້ເນາະ, ສີ່ຮູ. ພະແນກໃສ່ກະໃສ່ເນາະທຸກຄົນ, ເບິ່ງເພິ່ນໃສ່ເດີ. ຕົ້ນໜຶ່ງຈະໃສ່ສີ່ຂຸມເນາະ ແບບນີ້ ໃສ່ຂຸມລະບ່ວງ. ນີ້ ຊ່ວງນີ້ເປັນລະດູຝົນເນາະ, ໃສ່ແລ້ວກະເຮົາຄວນອັດຮູມັນພ້ອມເນາະ, ຢ້ານຝົນຕົກແຮງແລ້ວມັນໄຫຼໜີ. ກັບຂ້າງໆຕົ້ນຢາງເນາະ, ຖ້າວ່າມີຫຍ້າຮົກ ເຮົາຄວນເສຍຫຍ້າອອກເດີ, ເພາະວ່າຢ້ານອັນມັນໄປແຍ່ງອາຫານຂອງຕົ້ນຢາງເຮົາ ຫຼືວ່າປຸຍເຮົາມັນຈະບໍ່ຊຶມເຂົ້າຕົ້ນຢາງແບບເຕັມປະສິດທິພາບເນາະ. ນີ້ ວິທີໃສ່. ໂອ້ ຜູ້ບ່າວໃສ່ປຸຍນີ້.